ສະບາຍດີ, ມື້ນີ້ເຮົາຈະມາຮຽນຮູ້ກ່ຽວກັບຄາໂບໄຮເດດ, ເຊິ່ງເຮົາມີຈຸດປະສົງອັນແນ່ວແນ່ເພື່ອຈະແນໃສ່ໃຫ້ນັກສຶກສາ, ນັກຮຽນທຸກຄົນທີ່ເຂົ້າມາເບິ່ງວິດີໂອນີ້ ສາມາດ ແລະ ຮູ້ເຂົ້າໃຈເຖິງວ່າຄາໂບໄຮເດດແມ່ນຫຍັງ, ມີຄຸນປະໂຫຍດແນວໃດ, ເມື່ອຫາກຂາດ ຫຼື ໄດ້ຮັບປະລິມານຄາໂບໄຮເດດໃນປະລິມານຫຼາຍເກີນໄປຈະເປັນແນວໃດ. ເຊິ່ງໃນວິດີໂອຂອງພວກເຮົານີ້ ຫຼື ການທົດລອງຂອງພວກເຮົານີ້ ຈະມີອຸປະກອນທີ່ໃຊ້ໃນການທົດລອງດັ່ງຕໍ່ໄປນີ້. ເຂົ້າຈີ່, ເຂົ້າຈ້າວ, ໝີ່ສຳເລັດຮູບ, ໝາກກ້ວຍ, ແປ້ງ ແລະ ເມຕານິນ. ເຊິ່ງເຮົາຈະພາໄປເບິ່ງລະຄອນສັ້ນທີ່ມີຊື່ວ່າ ຄາໂບໄຮເດດ ພ້ອມໆກັນ. ບໍ່ເຫັນເປັນເດີນ ເປັນຈັ່ງໃດ? ໃສດີ ກໍງາມຄືເກົ່າຫັ້ນແຫຼະ. ແມ່ນໆ ກິນລະ ກິນລະ ມຶງເດ້ກໍງາມຄືກັນ. ອີ່ຫຍັງມຶງ? ຈ່ອຍເອົາແທ້ວ່າ ໄປເຮັດຫຍັງມາເກາະ? ກໍຍັງວ່າມຶງໄປເຮັດຫຍັງມາເກາະ ຄືຈ່ອຍເອົາແທ້ວ່າ. ໂອ້ຍ ຄິດຫຼາຍ ຢ້ານຄອບຄົວກູຫັ້ນແຫຼະ ກິນບໍ່ໄດ້ ນອນບໍ່ຫຼັບ ຫຼາຍເນາະ ເປັນແບບນີ້ແຫຼະ. ຫຼາຍຄືແລ້ວ. ເອີ ມຶງໄປເຮັດຫຍັງມາເກາະນຸດ? ຄືງາມຂຶ້ນ ຕຸ້ຍຂຶ້ນ ເຕັມໜ້າເຕັມມື ກໍວ່າຫັ້ນແຫຼະ ເຕັມຕານີ້. ບອກສູ່ກູແດ່ຕິ. ບໍ່ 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 ໂທລະສັບກູຢູ່ໃສວະ? ນີ້ ມານີ້ ນີ້ ເອົາ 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 ມື້ນີ້ມາເບິ່ງວິດີໂອການທົດລອງຊອກຫາຄາໂບໄຮເດດນຳກັນ. ບໍ່ທັນເຫັນໜ້າກໍຢ່າຟ້າວວ່າກັນເດີ. ທ່ານຮູ້ບໍ່ວ່າອາຫານທີ່ທ່ານກິນເຂົ້າໄປໃນແຕ່ລະມື້, ອາຫານທີ່ທ່ານຮັບປະທານໄປນັ້ນ ມີປະໂຫຍດບໍ່ມີປະໂຫຍດແນວໃດ? ປະກອບດ້ວຍທາດແປ້ງ, ປະກອບດ້ວຍນ້ຳຕານ ຫຼືວ່າຄາໂບໄຮເດດແທ້ຫຼືບໍ່? ໃນວິດີໂອນີ້ເຮົາຈະໄປສຶກສາພ້ອມໆກັນເດີ. ເຊິ່ງອົງປະກອບທີ່ນຳມາໃຊ້ໃນການທົດລອງມີດັ່ງຕໍ່ໄປນີ້: ໜຶ່ງ ເມຕາດີນ, ສອງ ໝີ່ສຳເລັດຮູບ, ສາມ ແປ້ງ, ສີ່ ໝາກກ້ວຍ, ຫ້າ ເຂົ້າໜຽວ ຫຼື ເຂົ້າຈ້າວກໍໄດ້, ສ່ວນທີຫົກລະແມ່ນເຂົ້າຈີ່. ເຮົາມີຂັ້ນຕອນໃນການທົດລອງດັ່ງຕໍ່ໄປນີ້ເນາະ. ນຳເມຕາດີນທີ່ເຮົາກຽມໄວ້ ມາຢອດໃສ່ບັນດາອາຫານທີ່ເຮົາກະກຽມໄວ້. ເລີ່ມຢອດລົງໄປທີ່ໝີ່ກັນເລີຍເນາະ. ຕໍ່ມາກໍມາຢອດໃສ່ທີ່ແປ້ງ. ຕໍ່ມາກໍມາຢອດໃສ່ທີ່ໝາກກ້ວຍ. ສຳລັບໝາກກ້ວຍນີ້ອາດຈະໃຊ້ເວລາໜ້ອຍໜຶ່ງ ເນື່ອງຈາກໝາກກ້ວຍມີຄາໂບໄຮເດດໃນປະລິມານທີ່ໜ້ອຍ, ເຮັດໃຫ້ການປ່ຽນສີ ຫຼື ການປ່ຽນແປງໃຊ້ເວລາໜ້ອຍໜຶ່ງ. ຕໍ່ມາເຮົາກໍມາຢອດໃສ່ທີ່ເຂົ້າ. ສຳລັບເຂົ້ານີ້ເອົາເຂົ້າໜຽວເຂົ້າຈ້າວກໍໄດ້ເດີ ແລ້ວແຕ່ທ່ານສະດວກ. ສ່ວນສຸດທ້າຍກໍມາຢອດໃສ່ທີ່ເຂົ້າຈີ່. ຫຼັງຈາກຢອດເມຕາດີນລົງຄົບທັງຫ້າອັນ ຫຼືວ່າຫ້າອາຫານທີ່ເຮົາກຽມມາແລ້ວເນາະ, ເຮົາຈະມາສັງເກດເບິ່ງວ່າ ອາຫານເຫຼົ່ານີ້ມີການປ່ຽນແປງສີຫຼືບໍ່. ມີການປ່ຽນແປງສີຈາກສີແດງເຂັ້ມຂອງເມຕາດີນ ກາຍເປັນສີຟ້າເຂັ້ມ. ຖ້າຫາກມັນມີການປ່ຽນແປງສີຈາກສີແດງຂອງເມຕາດີນນັ້ນກາຍເປັນສີຟ້າເຂັ້ມ, ສະແດງວ່າບັນດາອາຫານເຫຼົ່ານີ້ບົ່ງບອກໃຫ້ເຫັນວ່າມັນມີສ່ວນປະກອບຂອງບັນດາທາດແປ້ງ ແລະ ຄາໂບໄຮເດດຢູ່ໃນອາຫານ, ເຊິ່ງເຮົາຈະມາສັງເກດເບິ່ງເທື່ອລະອັນ. ເຮົາຈະສັງເກດເຫັນວ່າ ໝີ່ກໍມີການປ່ຽນແປງສີ, ແປ້ງກໍມີການປ່ຽນແປງສີ, ໝາກກ້ວຍກໍເລີ່ມຈະມີການປ່ຽນແປງສີ ແຕ່ອາດຈະໃຊ້ເວລາໜ້ອຍໜຶ່ງສຳລັບໝາກກ້ວຍເນາະ ແລະ ເຂົ້າຂອງເຮົາກໍມີການປ່ຽນແປງສີ ແລະ ສຸດທ້າຍເຂົ້າຈີ່ຂອງເຮົາກໍມີການປ່ຽນແປງສີເຊັ່ນດຽວກັນ. ສຳລັບການທົດລອງເບື້ອງຕົ້ນໃຫ້ຮູ້ແລ້ວວ່າອາຫານເຫຼົ່ານີ້ມີຄາໂບໄຮເດດ ແລະ ແປ້ງ ກໍຄົງຈະເບິດພຽງເທົ່ານີ້. ເປັນຈັ່ງໃດ ການທົດລອງຂອງພວກເຮົາກໍຜ່ານໄປແລ້ວເນາະ, ເຊິ່ງລັກສະນະການປ່ຽນສີຂອງບັນດາທາດຕ່າງໆທີ່ຢູ່ໃນນີ້ ບົ່ງບອກໄດ້ວ່າຈຳພວກອາຫານເຫຼົ່ານີ້ແມ່ນຈຳພວກທີ່ມີປະກອບດ້ວຍທາດແປ້ງເນາະ, ເຊິ່ງມັນຈະປ່ຽນຈາກສີແດງຂອງເມຕາດີນກາຍເປັນສີຟ້າເຂັ້ມເນາະ, ເຮັດໃຫ້ເຮົາສັງເກດເຫັນວ່າ ບໍ່ວ່າຈະເປັນໝີ່ ແປ້ງ ຫຼື ໝາກກ້ວຍ ຫຼື ເຂົ້າຈີ່ ລ້ວນແລ້ວແຕ່ປະກອບດ້ວຍທາດແປ້ງ ເຊິ່ງທາດແປ້ງນັ້ນແມ່ນນອນຢູ່ໃນຄາໂບໄຮເດດ. ຄາໂບໄຮເດດເປັນສານຊະນິດໜຶ່ງທີ່ປະກອບສ້າງຢູ່ໃນສິ່ງມີຊີວິດ, ຊ່ວຍໃຫ້ການທຳງານ ຫຼື ການເຮັດວຽກຂອງສິ່ງມີຊີວິດເປັນປົກກະຕິ ແລະ ຊ່ວຍສ້າງສົມດຸນຂອງຮ່າງກາຍ. ດັ່ງນັ້ນ ຜູ້ທີ່ຈ່ອຍ ຫຼື ຕຸ້ຍ ຫຼື ຜູ້ທີ່ໄດ້ຮັບສານຄາໂບໄຮເດດໃນປະລິມານຫຼາຍ ຫຼື ໜ້ອຍ ຄວນສຶກສາກ່ຽວກັບຄາໂບໄຮເດດ ຫຼື ອາຫານທີ່ທ່ານຈະກິນກ່ອນ. ຂໍຂອບໃຈ. ເອົ້າ ມຶງເອົາຫຍັງໃຫ້ກູເບິ່ງນີ້? ກູບໍ່ເຂົ້າໃຈ. ເອົ້າ ກໍວິດີໂອອັນເຂົາເຈົ້າທົດລອງວ່າມັນມີຄາໂບໄຮເດດຢູ່ບໍ່ເດ ແລ້ວມັນມີປະໂຫຍດຫຼາຍເນາະ ສານອາຫານຫັ້ນນະ. ສູກໍກິນຫຼາຍໆແດ່ ກິນໃຫ້ມັນພໍດີພໍດີຫັ້ນແຫຼະ ບໍ່ຕ້ອງກິນຫຼາຍໆກໍໄດ້. ເອີ ຮູ້ລະ ຈື່ໄວ້ ກິນຫຼາຍແລ້ວກໍຕຸ້ຍທໍ່ປຸຍພຸ້ນແຫຼະ. ຄັນບໍ່ກິນມຶງກໍຊິຈ່ອຍຈັ່ງຊີ້ແຫຼະ. ນີ້ເຫັນບໍ່ ເຫັນບໍ່ ຈ່ອຍຈັ່ງຊີ້ນີ້ແຫຼະ. ຈ່ອຍແຮງ. ເອີ ບາດນີ້ກູຊິກິນຄົບຫ້າໝູ່ຄືສູບອກຫັ້ນແຫຼະ ກິນຫຼາຍໆ ກິນຕຸ້ຍ ກິນເຂົ້າກິນນ້ຳແດ່ ຊິງາມນຳເພິ່ນແດ່ເນາະ. ແມ່ນ ເພິ່ນຊິໄດ້ງາມຄືສູ. ຈັ່ງຊັ້ນແຫຼະ. ກ່ອນອື່ນເຮົາກໍຢາກຊິເຫັນວ່າຄາໂບໄຮເດດ ມັນແມ່ນຊີວະໂມເລກຸນທີ່ເຮັດໜ້າທີ່ສະສົມພະລັງງານເນາະ. ເມື່ອຮ່າງກາຍຂອງເຮົາຢາກເອົາພະລັງງານໄປນຳໃຊ້ ຕ້ອງໄດ້ເຮັດການຍ່ອຍ ຫຼືວ່າການເຜົາໄໝ້ຄາໂບໄຮເດດ ເພື່ອເອົາໄປໃຊ້ໃນການດຳລົງຊີວິດຂອງເຮົາ. ແລ້ວກະຄາໂບໄຮເດດແມ່ນຈະແບ່ງເປັນຢູ່ສາມໝວດໃຫຍ່ ຄື ໂພລີແຊັກຄາໄລ ໂມໂນແຊັກຄາໄລ ແລ້ວກະດີແຊັກຄາໄລ. ຂໍຂອບໃຈ. ກູລືມເອົາໂທລະສັບ. ສາມ. ໂອລະນໍ ຄາໂບໄຮເດດ ສຸຂະພາບທີ່ດີຕ້ອງມີເອົາໄວ້ ຖ້າເກີດຂາດມັນແລ້ວເຖິງແກ່ຄວາມຕາຍ ໃຫ້ເຈົ້າຈຳເອົາໄວ້ສາກ່ອນ. ຮູ້ບໍ່?